ສາວລາວຄົນນີ້ມາທຳງານຢູ່ທີ່ປະເທດໄທ 4 ປີເຕັມໆ ບໍ່ໄດ້ກັບບ້ານເລີຍພີ່ນ້ອງຄັບ. ມີແຕ່ໂທຫາ ຫຼືວ່າໂທລົມກັນກັບຍາດຕິພີ່ນ້ອງ ຫຼືວ່າພໍ່ແມ່ຢູ່ທາງບ້ານເນາະທຸກຄົນເນາະ. ລາວຈຳເປັນຕ້ອງໄດ້ກັບບ້ານ ເນື່ອງຈາກຮູ້ຂ່າວວ່າພໍ່ປ່ວຍໜັກຂັ້ນຊອມໃຈທຸກຄົນຄັບ ແລະ ລາວໄດ້ເດີນທາງເມື່ອວັນທີ 18 ທຸກຄົນຄັບ ເດືອນ 8 ກໍຄືເດືອນນີ້ເອງທຸກຄົນເນາະ. ຫຼັງຈາກທີ່ລາວໄດ້ມີການໂທຫາລົດຕູ້ບໍລິສັດ ບໍລິສັດໜຶ່ງເນາະທຸກຄົນເນາະ ທຸກຄົນໜ້າຈະຮູ້ດີນະຄັບທຸກຄົນຄັບ ແລະ ກໍໄດ້ເດີນທາງຮອດແຄ່ເຄິ່ງທາງພີ່ນ້ອງເອີຍ ນັ້ນກໍຄືຈັງຫວັດຮ້ອຍເອັດເນາະ ທຳໃຫ້ເກີດອຸບັດຕິເຫດ. ນ້ອງນີ້ກໍໄດ້ຖືວ່າເປັນອີ່ຫຍັງທີ່ໂຊກຮ້າຍແຮງທີ່ສຸດເນາະທຸກຄົນເນາະ ວ່າຊິໄປເບິ່ງຫົວໃຈພໍ່ ສຸດທ້າຍແລ້ວຕົວເອງກໍເກີດອຸບັດຕິເຫດ ເຮັດໃຫ້ນ້ອງນີ້ເສຍຊີວິດເນາະທຸກຄົນເນາະ. ແລະ ຫຼັງຈາກນັ້ນ ພໍເວລາ 8 ໂມງເຊົ້າ ຂ່າວຮ້າຍຍິ່ງກວ່ານັ້ນອີກ ນັ້ນກໍຄືພໍ່ຂອງນ້ອງໄດ້ເສຍຊີວິດຕາມໄປທຸກຄົນຄັບ. ໂອ້ໂຫ ເປັນຂ່າວທີ່ຄ່ອນຂ້າງເສົ້າແຮງທຸກຄົນເນາະ ກັບເລື່ອງລາວເຫດການນີ້ທີ່ເກີດຂຶ້ນເນາະທຸກຄົນເນາະ. ຄົນລາວເຮົາທີ່ເຂົ້າມາທຳງານຢູ່ປະເທດໄທນະຄັບທຸກຄົນຄັບ ໂອ້ໂຫ ກໍຖືວ່າເປັນຄົນທີ່ລຳບາກເນາະທຸກຄົນເນາະ ເພາະວ່າຈາກບ້ານມາໄກ ມາຕາມຫາຄວາມຝັນ ຫາເງິນຫາຄຳເພື່ອຈະສົ່ງໃຫ້ທາງຄອບຄົວ. ສຸດທ້າຍແລ້ວເຮົາກໍຕ້ອງກັບບ້ານໄປເຈີໜ້າພໍ່ແມ່ ຫຼືວ່າຄອບຄົວເນາະທຸກຄົນເນາະ. ແຕ່ວ່ານ້ອງຄົນນີ້ໄປບໍ່ເຖິງ ໄປບໍ່ຮອດເນາະທຸກຄົນເນາະ. ຈັ່ງໃດກໍຂໍສະແດງຄວາມເສຍໃຈກັບທາງຄອບຄົວ ແລະ ກໍກັບທາງຂອງນ້ອງເອງເນາະທຸກຄົນເນາະ. ແລະ ກໍຂໍຝາກເຕືອນຄົນລາວເຮົາທີ່ມາທຳງານຢູ່ທີ່ປະເທດໄທ ກໍເວລາກັບບ້ານ ກໍສຸດທ້າຍຜົມຢາກແນະນຳໃຫ້ກໍຄືນັ່ງລົດບັສ ຫຼືວ່ານັ່ງລົດທົວຈະດີທີ່ສຸດ ແລະ ກໍປອດໄພທີ່ສຸດເນາະທຸກຄົນເນາະ. ນີ້ ຂໍເປັນກຳລັງໃຈໃຫ້ແດ່ຄັບພີ່ນ້ອງຄັບ ໃຫ້ທັງຄອບຄົວ ຫຼືວ່າຍາດຕິພີ່ນ້ອງເພິ່ນເນາະທຸກຄົນເນາະ. ຝາກກົດໄລກົດແຊອອກໄປຄັບທຸກຄົນຄັບນີ້.